ໂລດ ເຂີຍໄທ ເຂົ້າພຸ້ນ. ຂໍຊີມເດີພີ່ນ້ອງ. ມາ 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 ພີ່ນ້ອງກິນເຂົ້າເຊົ້ານຳກັນບາດນີ້. ເມນູຂອງເຮົາຄືມີໝົກປາ ແລ້ວກະໂຄຕູນຊື່ນາງຕໍ່ນະທຸກຄົນ. ແຊບ ແຊບເນາະ. ແຊບນະມື້ນີ້ ຕອນເຊົ້າມື້ນີ້ນະ. ມາ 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 ເຂົ້ານຳກັນ. ສະບາຍດີພໍ່ແມ່ພີ່ນ້ອງທຸກຄົນ ພົບກັບຊ່ອງແອດບ່າວຜູ້ໄທອີກຄືເກົ່າ ໃນເຊົ້າວັນທີ 2 ທີ່ເຮົາມາປ່າໃນມື້ນີ້ນະ ກັບບັນຍາກາດຕອນເຊົ້າໆນະທຸກຄົນ. ບັນຍາກາດຕອນເຊົ້າ ມື້ນີ້ເຮົາຊິໄປຕໍ່ນົກນະທຸກຄົນ ໄປຕໍ່ນົກເຂົານະທຸກຄົນ ແລ້ວໄປລັດເບິ່ງກະເຮາະຕອນເຊົ້ານຳວ່າ ມັນຊິເຈີມັນຫຼືບໍ່ນະທຸກຄົນ. ທຸກຄົນ ໄປຕິດຕາມກັນວ່າເຮົາຊິໝານຫຼືບໍ່ໝານນະທຸກຄົນ. ໄປ ນີ້ໃຫ້ທຸກຄົນເບິ່ງ ແຕ່ອາດຈະບໍ່ເຫັນນະທຸກຄົນ ເພາະມັນຢູ່ໄກນະ. ນີ້ນົກນະທຸກຄົນ ດຽວເຮົາຈະຕໍ່ນົກເຂົາ ໃຫ້ນົກ ມີນົກກະດົກນະທຸກຄົນ. ມັນກຳລັງເຫົ່າມາແລ້ວທຸກຄົນ. ມັນຫຍັບເຂົ້າມາແລ້ວທຸກຄົນ ເຂົ້າມາແລ້ວທຸກຄົນ. ທຸກຄົນ ຈຸດນີ້ຖືວ່າບໍ່ໄດ້ນະທຸກຄົນ ເຮົາຊິຍ້າຍໄປມຸງໃໝ່ນະທຸກຄົນ ເຮົາຊິໄປຕໍ່ມຸງໃໝ່ນະທຸກຄົນ. ເພາະວ່າຈຸດນີ້ມັນເຫົ່າມາ ແຕ່ວ່າຕົ້ນໄມ້ມັນສູງນະທຸກຄົນ. ໄປ ເຮົາໄປເບິ່ງມຸງໃໝ່. ທຸກຄົນ ຕອນນີ້ເຮົາເຈີກະເຮາະນະທຸກຄົນ ດຽວເຮົາຊິນຳໄປທຸກຄົນ ກະເຮາະໃຫຍ່. ດຽວເຮົາຊິໄປເອົານົກນະ ຍິງຖືກທຸກຄົນ ແຕ່ມັນບໍ່ຕາຍນະທຸກຄົນ. ຕົກລົງນີ້ນະທຸກຄົນ. ໄປທາງໃດລະ ຮອດບໍ່ຕາຍຊັ້ນທຸກຄົນເອີຍ ໄດ້ແຕ່ຂົນມັນ ຕົກລົງລະເອົາບໍ່ທັນນີ້ທຸກຄົນ ມັນທຸກຄົນ. ເສຍດາຍທຸກຄົນເອີຍ ໄດ້ຊ້ຳ. ເອົາ ໄປ ໂຕໃໝ່. ທຸກຄົນ ສະຫຼຸບແລ້ວມື້ນີ້ບໍ່ໄດ້ຫຍັງ ເຈີຫຼາຍຢູ່ນົກນະ ແຕ່ວ່າຫຼັກຫຼາຍນະທຸກຄົນ. ກະເຮາະກະເຈີໂຕໜຶ່ງ ແລ້ວກະໄກ່ປ່າກະເຈີກຸ່ມໜຶ່ງນະທຸກຄົນ ແຕ່ວ່າບໍ່ໄດ້ ເພາະວ່າມັນຫຼັກຫຼາຍນະທຸກຄົນ. ນົກກະມັນຕົກລົງມາແລ້ວກະກຳລັງຈະໄປເອົາ ແລ່ນໄປເລີຍທຸກຄົນ ບໍ່ຕາຍນະທຸກຄົນ ເລີຍບໍ່ໄດ້ນະ. ໄປ ມື້ນີ້ເຮົາໄປເບິ່ງທີມງານຂອງເຮົາວ່າເພິ່ນຊິໄດ້ຫຍັງນະທຸກຄົນ. ພຸ້ນແຫຼະ ກັບເມືອບ່ອນພັກເຮົາພຸ້ນແຫຼະບາດນີ້. ໄປທຸກຄົນ ເມືອເບິ່ງພຸ້ນແຫຼະ. ນີ້ຄືອຸປະກອນຕໍ່ນົກຂອງເຮົານະທຸກຄົນ. ວັນນີ້ເຮົາຊິໄດ້ເມືອແລ້ວ ເພາະວ່າທີມງານເຮົາເອີ້ນຫາແລ້ວນະທຸກຄົນ. ໄປ ທຸກຄົນ ເຮົາມາຮອດແຄມເຮົາແລ້ວເນາະ. ຖາມເບິ່ງທີມງານເຮົາວ່າເພິ່ນເຮັດພາລະກິດນະ. ໄດ້ຫຍັງກິນມື້ນີ້? ໂອ້ ຫຼາຍເມນູເຮົາມື້ນີ້. ຕູນ ເຮົາໄດ້ຕູນໂຕໜຶ່ງເນາະ. ໂອ້ ໄດ້ຕູນໂຕໜຶ່ງເລີຍທຸກຄົນ. ນີ້ໂຄ ຂົວຕູນໃສ່ ຕາມທີ່ສັນຍາກັນໄວ້ວ່າເຮົາເຮັດແຮ່ຕູນ ແຕ່ກໍໄດ້ໂຕໜຶ່ງ. ອັນນີ້ຄື ເບັດເຮົານີ້ ເບັດມີຫຍັງ? ໝົກປາຄໍກັ້ງ ແຕ່ນາງຕໍ່ເນາະ. ໂອເຄ ແລ້ວກະອັນນີ້ຄືຕໍ່ທີ່ເຮົາໜຶ້ງມື້ຄືນນີ້ນະທຸກຄົນ ແລ້ວເຮົາຍັງບໍ່ທັນໄດ້ແກະ. ນີ້ຄືທີມງານເຮົາກຳລັງກະກຽມ ເກັບເຄື່ອງເກັບຂອງທຸກຄົນ ເຮົາຊິໄດ້ກັບນະ ຫຼັງຈາກເຮົາກິນເຂົ້ານຳກັນ. ຊິໄປຫາໜໍ່ໄມ້ກ່ອນນະ. ເຄີຍກິນຢູ່. ເອົາໂລດ ເຂີຍໄທ ເຂົ້າເພິ່ນ. ຂໍຊີມເບິ່ງເດີພີ່ນ້ອງ. ມາ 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 ພີ່ນ້ອງກິນເຂົ້າເຊົ້ານຳກັນບາດນີ້. ເມນູຂອງເຮົາຄືມີໝົກປາ ແລ້ວກະ ຄົວຕູນຊື່ນາງຕໍ່ນະທຸກຄົນ. ແຊບໆ ພີ່ນ້ອງ ແຊບນະມື້ນີ້ ຕອນເຊົ້າມື້ນີ້ນະ. ມາ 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 ເຂົ້ານຳກັນເນາະ. ແຊບຫຼາຍ ໂບ່ງຄື ມັນກໍເຫຼືອເທົ່ານີ້ ຫົກຄົນ ເຫັນ ໂອ້ໂຫ ລອງເບິ່ງດູໝົກປາ ໃຫຍ່ຢູ່ຫວາ? ມີຈີນນະ ປາຄໍກັ້ງ ມັນເຄັມ ມັນເຄັມ ໃຫຍ່ຢູ່ບໍ່? ພໍດີຢູ່ ຖືກບ່ອນພໍດີ ບ່ອນເຄັມ ແຊບຫວາ? ໄດ້ເຂີຍຄືເກົ່າ ເນາະ. ໂອ້ ແຊບເລີຍ ຕໍ່ໄປຊີມດູໝົກປາຄໍ ກິນແລ້ວ ແຊບ ປາຄໍກັ້ງຢ່າງດີ. ມາ ຂໍອະນຸຍາດກິນເຂົ້າກ່ອນບາດນີ້ທຸກຄົນ. ຖ່າຍຈົບນະ ເອົາກ່ອນເຈົ້າ. ຄືເມນູຂອງກິນເຮົາໃນມື້ນີ້ນະ ຖືວ່າແຊບຂະໜາດ. ປະກອບກັບຂອງກິນແຊບແດ່ ກໍເລີຍແຮ່ງແຊບຕື່ມເຂົ້າໄປອີກນະທຸກຄົນ. ເອົາ ທຸກຄົນ ຫຼັງຈາກກິນເຂົ້ານຳກັນໃນຕອນເຊົ້າມື້ນີ້ກະ ຂອງກິນກໍຄືເຫັນນັ້ນແຫຼະທຸກຄົນ ແຕ່ວ່າແຊບຫຼາຍນະ. ມາກິນເຂົ້າຢູ່ພີ້ນະ ຂອງກິນຂອງເຮົາໃນເຊົ້າມື້ນີ້. ຫຼັງຈາກເຮົາກິນເຂົ້າອີ່ມແລ້ວ ເຮົາຊິໄປເອົາຕໍ່ອີກສອງຮັງນະທຸກຄົນ. ເຮົາຊິເອົາກາງເວັນເລີຍນະ ເພາະວ່າຊຸດ ຫຼືເຮົາກໍບໍ່ໄດ້ຕຽມມາ ເພາະວ່າທີມງານເຮົາເຫັນອີກສອງຮັງນະ. ແບບເອົາກໍເອົາແບບໂຫດໆນະທຸກຄົນ. ໄປເບິ່ງ ໄປຕິດຕາມເບິ່ງວ່າເຮົາຊິເອົາວິທີເລີຍນະທຸກຄົນ. ຫຼັງຈາກເຮົາກິນເຂົ້າອີ່ມແລ້ວ ເຮົາຊິເກັບເຄື່ອງ ແລ້ວເຮົາຊິໄປເອົາຕໍ່ ແລ້ວກະທີມງານໂຊນໜຶ່ງກະເພິ່ນຊິໄປເອົາລູກໄມ້ນະ ເມືອຝາກລູກຝາກເມນະທຸກຄົນ. ໂອເຄທຸກຄົນ ດຽວຕິດຕາມ. ນີ້ຄືທີມງານເຮົາກຳລັງກະກຽມອຸປະກອນເຮົາທີ່ຈະເມືອເດີທຸກຄົນ. ແລ້ວເຮົາຊິເອົາລົດອອກໄປທາງນີ້ແຫຼະ ແລ້ວເຮົາຊິແວະໄປເອົາຮັງຕໍ່ສອງຮັງ ແລ້ວກະຊິໄດ້ເມືອນະທຸກຄົນ. ໂອເຄນະທຸກຄົນ. ທຸກຄົນ ທີມງານເຮົາກຳລັງກະກຽມຊິເອົາຕໍ່ໃນຮອບເຊົ້ານະ. ຮັງນີ້ເປັນຮັງທີແປດນະທຸກຄົນ. ເມື່ອຄືນນີ້ເຮົາເອົາໄປແລ້ວເຈັດຮັງ ແຕ່ຕອນເຊົ້າເຮົາຈະເອົາອີກສອງຮັງ ແລ້ວກະຊິພາກັນເມືອນະທຸກຄົນ. ເພາະວ່າຕອນນີ້ລູກໄມ້ເຮົາກະຫາໄດ້ແລ້ວສອງຊອບພໍແລ້ວ ຫຼາຍເຕີບເລີຍ. ເຮົາຊິເອົາຕໍ່ອີກຮອບສຸດທ້າຍ ທີມງານເຮົາກຳລັງກະກຽມນະທຸກຄົນ. ນີ້ໃຫ້ທຸກຄົນເບິ່ງ ຮັງທີແປດເດ້ທຸກຄົນເອີຍ. ເຮົາຊິເອົາກາງເວັນເລີຍນະ. ຮັງທີແປດໃນຮອບເຊົ້າທຸກຄົນເອີຍ. ໂອເຄ ທຸກຄົນ ຖ້າທີມງານເຮົາຈຸດຕໍ່ເດ້ ເຮົາຊິມາໃຫ້ທຸກຄົນໄດ້ເບິ່ງຮັງເຜິ້ງຮັງທີສາມ ທີ່ເຮົາເຈີມື້ເຊົ້ານີ້ນະທຸກຄົນ. ມັນກະບໍ່ໄດ້ຢູ່ສູງນະທຸກຄົນ. ດຽວຈະໃຫ້ເບິ່ງ ນີ້ທຸກຄົນ ຮັງເຜິ້ງ ຮັງທີສາມທີ່ເຮົາເຫັນນະທຸກຄົນ. ເຮົາຊິປະໄວ້ປະມານເດືອນ 11 ແລ້ວເຮົາຈັ່ງມາເອົາມັນນະທຸກຄົນນະ. ທຸກຄົນ ທີມງານເຮົາກຳລັງຈູດຄົບເພີງນະທຸກຄົນນະ. ເຮົາລໍໄຟລຸກຈັກໜ່ອຍ ເຮົາມາລຸ້ນນຳກັນວ່າຊິເຕັມຫຼືບໍ່ເຕັມນະທຸກຄົນ. ນີ້ຄືຫາງຕໍ່ນະ. ໂອ້ ໂອ້ ນີ້ເປັນການເອົາຕໍ່ກາງເວັນນະທຸກຄົນ ຖືວ່າສ່ຽງຂະໜາດ ແມ່ມັນເຕະ ປາດໂທ້ ຕາຍ. ແກວ່ງໄໝເຖົ້າ ແກວ່ງໄໝ ແກວ່ງ ແກວ່ງ ແກວ່ງໄຟເລີຍ. ມັນໄໝ້ໄປເສຍກ່ອນ ຮັງມັນ ຮັງມັນເຮົາເອົາໂລດ ແຕ່ຮັງມັນຫາວີໃຫ້ມັນ. ພີ່ນ້ອງເອີຍ ຮັງທີແປດໃນຮອບເສົາ ຖືວ່າເອົາຍາກຂະໜາດນະ. ເພາະວ່າມັນຢູ່ຕ່ຳເນາະ ຕ່ຳໂພດ. ຖ້າເປັນເອົາກາງເວັນຖືວ່າ ຖືວ່າເຕັມນະ. ໄປໆ ໂອ້ ນີ້ ຂະຫຍັບອອກກ່ອນ ພີ່ນ້ອງ ບໍ່ມີປີກລະ. ອໍ ໄປ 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 ທຸກຄົນ ໄປຮັງທີເກົ້າຕໍ່ໄປ. ໄທໃກ້ໂພດ. ອັນນີ້ນະທຸກຄົນ ຮັງທີເກົ້າ ຮັງສຸດທ້າຍ ຖືວ່າໃຫຍ່ກວ່າໝູ່ໝົດ ໃນບັນດາທີ່ຮັງຕໍ່ທີ່ເຮົາເອົາມານະທຸກຄົນ ຖືວ່າໃຫຍ່ສົມຄວນນະທຸກຄົນ. ຮັງທີເກົ້າ ເພາະວ່າເຮົາເຫັນຕອນເຊົ້ານະສອງຮັງ ລວມທັງມື້ວານນີ້ເປັນຮັງທີເກົ້ານະທຸກຄົນ. ດຽວເຮົາຈະເອົາ ຖືວ່າທຸລັກທຸເລນະ ຮັງນີ້ຢູ່ຫົກນະທຸກຄົນ. ໂອເຄ ໄປລຸ້ນ ໄປຕິດຕາມກັນເບິ່ງວ່າເຮົາຊິເອົາມັນໄດ້ຫຼືບໍ່ນະ. ໂອເຄ ທຸກຄົນ ທີມຫັ້ນນະ ເຮົາກຳລັງຕຽມຊິເອົາຕໍ່ນະທຸກຄົນ ຮັງທີສອງໃນຕອນເຊົ້ານະ. ນີ້ ທີມງານເຮົາກຳລັງມັດ ອັນນີ້ຄືນາຍພານຂອງເຮົາ. ເພາະວ່າຮັງນີ້ຈະໃຫຍ່ກວ່າໝູ່ນະ ພິເສດກວ່າໝູ່ ແລະ ເຮົາຈະຕ້ອງໃຊ້ໂປດໄມ້ ອາດຈະໃຫຍ່ນະ ເພາະວ່າເຮົາເອົາຕອນເຊົ້າ ເພາະວ່າມັນ ອັນນີ້ຄືທີມງານເຮົາກຳລັງສະຫຼະເຊີອີກໂຕໜຶ່ງຕອນເຊົ້າມື້ນີ້ນະ. ມື້ຄືນນີ້ໂຕໜຶ່ງ ມື້ຄືນນີ້ໂຕໜຶ່ງ ມື້ເຊົ້າອີກໂຕໜຶ່ງ ເພາະວ່າຮັງນີ້ຖືວ່າພິເສດ. ຄັນວ່າເຮົາມາຈູດຕໍ່ດຸນີ້ ຖືວ່າຊົງເຊີເຮົານີ້ຖືວ່າໝົດນະທຸກຄົນເອີຍ. ຊິໄດ້ຫາເງິນຊື້ເຊີອີກແລ້ວທຸກຄົນເອີຍ. ໃໝ່ແທ້ ໝຸນໆ ບໍ່ໄດ້ໃຈຄືວ່າມັນໄອ້ຕັ້ງ. ແປັບໜຶ່ງ ອັນນີ້ຄືທີມງານເຮົາກຳລັງກະກຽມນະທຸກຄົນ. ບໍ່ຮຽນບໍ່ເສື້ອນີ້. ດຽວກໍເອົາໄມ້ຕົວນັ້ນຍູ້ເຂົ້າ ລຶບຄືຈະຕົກເລີຍຊື່ນະ. ເອົາແລ້ວຍັງວະ ໝຸນ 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 ໝຸນຂຶ້ນ. ເຮັດຕົກຄັກ ເອົາເລີຍ. ມັນໄໝ້ກ່ອນ ຢ່າຟ້າວ ໄປ ໄປ. ໂອ້ຍ ໝົດເລີຍ ຄັກ ມີໄດ້ອັນຫູມັນເຮີ້ຍ. ໂອ້ຍ ທຸລັກທຸເລເລີຍພີ່ນ້ອງ. ທຸກຄົນກຳລັງເຜົາເອົາເລີຍ ບໍ່ກ້າເຂົ້າໄປນະຕອນນີ້ ແມ່ມັນກຳລັງເຕະ. ໂອ້ໂຕ ແມ່ມັນ ອັນຕະລາຍທຸກຄົນ. ເບິ່ງພີ່ນ້ອງ ທີມງານເຮົາ ໂອ້ ສຸດໆເລີຍມື້ນີ້ ເຮົາໄປເອົາດິບໆເລີຍ ໂຄມໄຟຍັງລຸກເລີຍທຸກຄົນເອີຍ. ແມ່ມັນກຳລັງເຕະວຶນຢູ່ທຸກຄົນ. ໂອ້ ຄືທີມງານເຮົາອອກມາແລ້ວທຸກຄົນ ເຮົາບໍ່ກ້າເຂົ້າໄປເຄີເລີຍນະທຸກຄົນ ຖືວ່າອັນຕະລາຍສຸດໆເລີຍ ທີມງານຂອງເຮົາ ແນ່ນອນ ແນ່ນອນ. ນີ້ນະທຸກຄົນ ຮັງທີເກົ້າ ຮັງໃຫຍ່ສຸດເລີຍ ແຕ່ວ່າຄຸ້ມຄ່ານະໃນການສ່ຽງ ຖ່ານບັກໃຫຍ່ ບັກໃຫຍ່ເລີຍ. ໂອເຄ ທຸກຄົນ ມາ ມາ ຜູ້ທ້າ ທຸກຄົນ ສຳລັບເອົາຕໍ່ໃນຕອນເຊົ້າມື້ນີ້ກໍຖືວ່າສຳເລັດລຸລ່ວງໄປໂດຍດີນະທຸກຄົນ. ຮັງສຸດທ້າຍທີ່ເຮົາເອົານີ້ກໍຖືວ່າສົມຄວນນະ ໃຫຍ່ ແລ້ວກໍເອົາຍາກທີ່ສຸດນະທຸກຄົນ. ກຳລັງຊິຍົກ ຖືວ່າຍະນະ ທີມງານເຮົານີ້ຖືວ່າສຸດຍອດນະທຸກຄົນ. ສຳລັບຄລິບນີ້ກະຖືວ່າໂອເຄນະທຸກຄົນ. ຝາກກົດໄລກົດຕິດຕາມ ຜູ້ທີ່ເຮົາມາໃໝ່ກະຢ່າລືມກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆຂອງເຮົາໃນຕໍ່ໄປນະ ວ່າເຮົາຊິໄປທາງເລີ ກະຕິດຕາມ ໃຫ້ພີ່ນ້ອງຕິດຕາມເບິ່ງນະທຸກຄົນ. ໂອເຄ ສຳລັບຄລິບນີ້ກະຂໍຈົບພຽງສ່ຳນີ້ນະທຸກຄົນ. ຂໍຂອບມົກຂອບໃຈທີ່ຕິດຕາມຮັບຊົມຄລິບນີ້ຈົນຈົບນະທຸກຄົນ. ຂອບມົກຂອບໃຈ ລາໄປກ່ອນ ບາຍບາຍທຸກຄົນ.